ະບາຍດີເນາະ, ມື້ນີ້ເຮົາຈະມາຕຳສົ້ມໝາກຫຸ່ງ ທີ່ວ່າໃສ່ໝາກເຜັດ 50 ໜ່ວຍເນາະ. ໃສ່ເລີຍ ໃສ່ເລີຍເນາະ ໃສ່ເລີຍ. ໝາກເຜັດ 50 ໜ່ວຍເນາະ ນີ້ ນີ້ ນີ້. ຫຼັງຈາກການຕຳໄປປະມານ 15 ນາທີເນາະ ນີ້ເນາະ ໝາກເຜັດກໍໄດ້ແຫຼກລົງໄປຫຼາຍເນາະ ວ່າຄົນຕຳມີການເຈັບຕາເລັກໆນ້ອຍໆເນາະ. ອັນນີ້ໝາກເຜັດເຂົ້າຕາ. ເນາະ ຫຼັງຈາກການຕຳແລ້ວເນາະ ເຮົາກໍຈະມາຊີມກັນລອງເບິ່ງເນາະ ຊີມກັນເລີຍເນາະ. ລົດຊາດເປັນຈັ່ງໃດ? ລົດຊາດຖືວ່າໃຊ້ໄດ້ເນາະ ໄດ້ເລີຍເນາະ ໃຊ້ໄດ້ເນາະ. ຜັກລອງເບິ່ງ. ຂົມ ຂົມຜັກ. ສຳລັບຄລິບນີ້ເນາະ ຖ້າມັກກໍຢ່າລືມກົດໄລ ກົດ Subscribe ກົດ Subscribe ແລ້ວກໍຢ່າລືມກົດກະດິ່ງເນາະ ກົດ Subscribe ແລ້ວມັນຈະມີກະດິ່ງນ້ອຍໆເນາະ ຢ່າລືມກົດນະ. ສຳລັບມື້ນີ້ກໍ